ສຸກສະບາຍດີທ່ານຜູ້ຊົມທີ່ເຄົາລົບ, ພົບກັບຂ້າພະເຈົ້າ ຫອມວິເສດ ແສງມະນີ. ໃນວິຊາຄວບຄຸມມໍເຕີໄຟຟ້າເນາະ, ເຮົາມາເຂົ້າບົດທີ 4 ເວົ້າເລື່ອງການຄວບຄຸມມໍເຕີໄຟຟ້າກະແສສະຫຼັບສາມເຟສແບບເຄິ່ງອັດຕະໂນມັດເນາະ. ຫົວຂໍ້ທີ 1 ເວົ້າເລື່ອງອຸປະກອນຄວບຄຸມມໍເຕີໄຟຟ້າກະແສສະຫຼັບສາມເຟສແບບເຄິ່ງອັດຕະໂນມັດດ້ວຍແມັກເນຕິກຄອນແທັກເຕີ. ໜຶ່ງ ສາຍໄຟ CHW 1 ຄູນ 2.5 ມິນລີແມັດ ຈຳນວນ 10 ແມັດເນາະ. ສອງ ຟິວຫຼອດ T1 10 ແອມ ຈຳນວນສາມຫຼອດເນາະ. ສາມ ຟິວຫຼອດ T1 6 ແອມ ຈຳນວນສາມຫຼອດ. ສີ່ ໂອເວີໂຫຼດລຸ້ນ THP18/9 ແອມ ໃນວົງເລັບ 7 ຫາ 11 ແອມ ຈຳນວນໜຶ່ງໜ່ວຍເນາະ. ແມັກເນຕິກຄອນແທັກເຕີ SK10 220 ໂວນ 20 ແອມເນາະ ສາມເຟສ ຈຳນວນສອງໜ່ວຍ. ມໍເຕີຂະໜາດ 1 ແຮງມ້າ 220/380 ໂວນ ສາມເຟສ ຈຳນວນໜຶ່ງໜ່ວຍ. ສະວິດປຸ່ມກົດໄຊ 30 ມິນລີແມັດ ຈຳນວນສາມໜ່ວຍ. ນີ້ແມ່ນຮູບຮ່າງລັກສະນະຂອງສາຍໄຟ THW ມີສີຕ່າງໆໃຫ້ເລືອກເນາະ. ນີ້ແມ່ນຮູບຮ່າງໜ້າຕາລັກສະນະຂອງຟິວຫຼອດເນາະ, ຟິວຫຼອດ 10 ແອມ ແລະ 6 ແອມ ຈະມີຮູບຮ່າງລັກສະນະອັນດຽວກັນເນາະ. ນີ້ແມ່ນຮູບຮ່າງລັກສະນະຂອງໂອເວີໂຫຼດສາມເຟສເນາະ. ນີ້ແມ່ນຮູບຮ່າງລັກສະນະຂອງແມັກເນຕິກຄອນແທັກເຕີສາມເຟສ. ແລະ ນີ້ແມ່ນຮູບຮ່າງລັກສະນະຂອງມໍເຕີສາມເຟສ. ແລະ ນີ້ແມ່ນຮູບຮ່າງລັກສະນະຂອງສະວິດປຸ່ມກົດ. ເຮົາມາເຂົ້າຫົວຂໍ້ທີ 2 ເນາະ, ເວົ້າເລື່ອງວົງຈອນກຳລັງ ແລະ ວົງຈອນຄວບຄຸມມໍເຕີໄຟຟ້າກະແສສະຫຼັບສາມເຟສດ້ວຍແມັກເນຕິກຄອນແທັກເຕີ ປ່ຽນທາງໝູນເນາະ. ວົງຈອນທີໜຶ່ງ ແມ່ນວົງຈອນຄວບຄຸມມໍເຕີໄຟຟ້າກະແສສະຫຼັບປ່ຽນທາງໝູນດ້ວຍແມັກເນຕິກຄອນແທັກເຕີ. ວົງຈອນທີສອງ ແມ່ນວົງຈອນກຳລັງຂອງມໍເຕີໄຟຟ້າກະແສສະຫຼັບສາມເຟສ. ເຮົາຈະສັງເກດເຫັນຈຸດຕໍ່ຂອງແມັກເນຕິກຄອນແທັກເຕີເນາະ, ສາມາດເຮັດໃຫ້ມໍເຕີປ່ຽນທາງໝູນໄດ້.